ທຸກຄົນເນາະ. ມື້ນີ້ກໍໄດ້ມາຫາທາງຜູ້ສາວໂສດທຸກຄົນເນາະ. ໂດຍ ເປັນສາວໂສດໜ້າໃໝ່ເນາະ. ໂດຍ ໂດຍ ສະບາຍດີ. ໂດຍ ສະບາຍດີ ສະບາຍດີທຸກຄົນ. ຄືມາມື້ນີ້ກໍເປັນມື້ແລກ ຄັ້ງແລກທີ່ໄດ້ມາເປີດໃຈເພິ່ນທຸກຄົນເນາະ. ໂດຍ ກ່ອນອື່ນກໍຊິຂໍອະນຸຍາດກ່ອນ ມີຊື່ວ່າຈັ່ງໃດເນາະ? ຊື່ວ່ານ້ອງໃບເດີ. ໂອ້ ໂດຍ ທຸກຄົນ ອາຍຸຈັກປີແຫຼະ? ອາຍຸ 30. ອາຍຸ 30 ປີບໍ່? ໂດຍ. 30 ຍັງແจ๋ວເພິ່ນວ່າທຸກຄົນເອີຍ. ອາຍຸ 30 ປີ ເຄີຍສ້າງຄອບຄົວບໍ່? ກໍເຄີຍມີ ເຄີຍແຕ່ງງານມາແລ້ວ ແຕ່ເລີກກັນແລ້ວ. ໂດຍ ເລີກລາກັນແລ້ວເນາະ. ໂດຍ. ເລີກລາກັນດົນແລ້ວ? ກໍປະມານ 5 ປີແລ້ວ. ປະມານ 5 ປີແລ້ວ. ມີລູກນຳກັນບໍ່? ບໍ່ມີ. ໂດຍ ໃຊ້ຊີວິດຄູ່ນຳກັນຈັກປີ? 7 ປີ. ໂອ້ 7 ປີຍັງເລີກລາກັນ. ໂອ້ ຢາກຮູ້ວ່າເປັນຈັ່ງໃດ ເປັນຫຍັງຄືວ່າຕ້ອງໄດ້ແຍກທາງກັນ? ກໍເລີກມາກະມັນບໍ່ລົງລອຍກັນເນາະ ແບບເຂົາກໍແບບຄືຊິເປັນຄົນຕິດຢາຕິດອັນນີ້ແຫຼະ ກໍມັນມີຫຼາຍເລື່ອງແຫຼະ ບັນຫາສ່ວນໂຕເນາະ ກໍເລີຍແບບບໍ່ລົງລອຍ ກໍແຍກທາງກັນ. ໂອ້ ດີທີ່ວ່າບໍ່ມີລູກນີ້ເນາະ. ໂດຍ. ການບໍ່ມີລູກນີ້ບໍ່ຢາກມີບໍ່ ຫຼືວ່າບໍ່ພ້ອມທີ່ຈະມີບໍ່ເລີຍ? ກໍຍັງບໍ່ພ້ອມທີ່ຈະມີເນາະ ກໍເລີຍແບບວ່າບໍ່ທັນຢາກເອົາ ກໍເລີຍແບບມັນມີບັນຫາກ່ອນ ກໍເລີຍບໍ່ເອົາເລີຍວ່າ. ໂອ້ ຕອນແລກກໍວາງແຜນວ່າຈະເອົາຫັ້ນແຫຼະເນາະ. ຊິເອົາແລ້ວ ແຕ່ວ່າບັນຫາມັນເກີດຂຶ້ນກ່ອນ. ໂດຍ. ເລີຍຄິດວ່າຖ້າບັນຫາມັນຍັງເກີດຢູ່ ມີລູກນີ້ຄືຊິບໍ່ໄຫວເນາະ. ບໍ່ໄຫວ. ໂດຍ ຄອງໂສດມາ 5 ປີເນາະ. ໂດຍ ໂດຍ. ບໍ່ໄດ້ລົມຜູ້ບ່າວທາງໃດເລີຍບໍ່ ຕັ້ງແຕ່ປະກັນນະ? ກະລົມໆຢູ່ເນາະ ກະລົມ ມີຄົນເຂົ້າມາລົມແບບຜ່ານໆໄປຊື່ໆ ບໍ່ມີຄົນທີ່ຈິງໃຈນຳ. ໂດຍ. ບໍ່ມີຄົນຈິງໃຈເນາະ. ແລ້ວຄືມື້ນີ້ເອື້ອຍອອກມາເປີດໃຈນີ້ ເອື້ອຍມີຄວາມຈິງໃຈ ຫຼືວ່າມີຄວາມພ້ອມແທ້ບໍ່? ໂດຍ ມື້ນີ້ຄືວ່າຊິມີຄວາມພ້ອມແລ້ວ ອາຍຸກໍຫຼາຍແລ້ວເນາະ ແບບກະຊິພ້ອມສ້າງຄອບຄົວແລ້ວ ຖ້າເປັນໄປໄດ້. ກໍຢາກເຈີຄົນທີ່ແບບຈິງໃຈ ແລ້ວກໍແບບຮັກເຮົາໂດຍຈິງໃຈ ຊັບພອດເຮົາໄດ້. ໂດຍ ອໍ ໂດຍ ໂດຍ ໂດຍ. ຄືເອື້ອຍອາຍຸ 30 ປີ ຖ້າວ່າຢາກສ້າງຄອບຄົວ ຫຼືມີສາມີອີກນີ້ນະ ຊິຈຳກັດອາຍຸເພິ່ນໄວ້ຫຼາຍປານໃດ? ອາຍຸບໍ? ໂດຍ. ກະບໍ່ຈຳກັດດອກອາຍຸ. ຂໍແຕ່ແບບຄົນທີ່ແບບເຂົ້າມາແລະຈິງໃຈເນາະ ແບບດູແລເບິ່ງແຍງເຮົາໄດ້ ເຮົາກໍພ້ອມ. ອໍ ໂດຍ ໂດຍ. ເລື່ອງອາຍຸນີ້ເພິ່ນບໍ່ໄດ້ຈຳກັດເນາະທຸກຄົນເນາະ. ໂດຍ ໂດຍ. ແລ້ວຕ້ອງເລືອກຢູ່ບໍ່ວ່າຕ້ອງເປັນຄົນໄທຄົນລາວທີ່ເຂົ້າມາຈີບນີ້? ບໍ່ເລືອກດອກ. ບໍ່ເລືອກເນາະ ຄົນຫຍັງກໍໄດ້. ໂດຍ ໂດຍ ໂດຍ. ຄືເອື້ອຍນີ້ອາຍຸ 30 ປີ ເຄີຍສ້າງຄອບຄົວເນາະ ແຕ່ວ່າ ໂດຍ ບໍ່ທັນມີລູກ ກໍຍັງເປັນຜູ້ຈົບຜູ້ງາມຊີ້ເນາະ. ຖ້າເກີດວ່າຢາກໄດ້ສາມີ ຫຼືວ່າສ້າງຄອບຄົວອີກນີ້ ຕ້ອງຢາກເລືອກຄົນແບບໃດ ນິໄສແບບໃດ ໜ້າຕາແບບໃດນີ້? ຢ່າງແລກກໍຄືແບບຢາກໄດ້ຄົນທີ່ນິໄສດີ ໜ້າຕາໄມ່ສຳຄັນ. ແບບຄົນນິໄສດີ ແບບພູດກັນງ່າຍ ແບບເວົ້າກັນງ່າຍໆ ສະບາຍໆ ແບບໄມ່ແບບຈຸກຈິກງຸກງິກນະ ປະມານນີ້. ໂດຍ ໂດຍ ໂດຍ. ທຸກຄົນເນາະ ຄືງ່າຍໆ ສະບາຍໆ ວ່າງ່າຍໆກັນເນາະ. ໂດຍ. ແບບມີບັນຫາຫຍັງກໍແບບໃຫ້ລົມກັນໄດ້. ເກີດຫຍັງມາກໍຢ່າເນາະ ໃຫ້ເປີດໃຈໂອ້ລົມກັນເນາະ. ໂດຍ ແມ່ນ. ໂດຍ ໂດຍ. ພ້ອມສະຫຼະໂສດເລີຍແມ່ນບໍ່? ພ້ອມ ພ້ອມສະຫຼະໂສດ. ພ້ອມສະຫຼະໂສດ. ຖ້າເກີດວ່າມີຄົນຢາກມາສະຫຼະໂສດກັບເອື້ອຍເນາະ ແລ້ວທາງເອື້ອຍນີ້ຈັ່ງໃດ ໃນການສ້າງຄອບຄົວນະ ໄປຢູ່ນຳສາມີໄດ້ບໍ່? ອັນນີ້ກໍຕ້ອງແບບເບິ່ງກັນໄປກ່ອນ ຖ້າແບບພ້ອມກໍຊິໄປ ພໍໄປໄດ້ຢູ່. ຕ້ອງເບິ່ງກັນເນາະ ເບິ່ງກັນຍາວໆກ່ອນ. ໂດຍ ເບິ່ງຜູ້ຊາຍຜູ້ທີ່ເຂົ້າມາກ່ອນເນາະ. ໂດຍ ແມ່ນ. ເພິ່ນຊິແບບໃດ ນິໄສຈະຄືຄົນເກົ່າບໍ່ ຫຼືວ່າຈະດີກວ່າຄົນເກົ່າ ຫຼືວ່າໃດກໍເບິ່ງໄປເນາະ. ໂດຍ ໂດຍ. ຄັນໄດ້ເບິ່ງນີ້ຊິເບິ່ງກັນດົນບໍ່? ກະບໍ່ດົນດອກ ປະມານ 2-3 ປີ. ປະມານນີ້ແມ່ນບໍ່? ໂດຍ. ໂອ້ ໃນໄລຍະແບບເບິ່ງໃຈກັນນີ້ ແບບໄປມາຫາສູ່ກັນໄດ້ບໍ່? ໄດ້ ຖ້າຢາກມາກໍໄດ້. ໂອ້ ແຕ່ຖ້າວ່າເບິ່ງໝັ້ນໃຈກັນແລ້ວ ຈັ່ງຄ່ອຍ ຈັ່ງສູ່ຂໍໝັ້ນກັນຊີ້ເນາະ. ໂດຍ. ອໍ ໂດຍ ໂດຍ. ເລື່ອງການໄປມາຢູ່ກໍແລ້ວແຕ່ສະຖານະການເນາະ. ໂດຍ ໂດຍ. ຊິຄຸຍກັນແນວໃດ ຊິຕົກລົງກັນແນວໃດທຸກຄົນ. ແລ້ວປັດຈຸບັນນີ້ທາງເອື້ອຍໄດ້ເຮັດວຽກເຮັດງານຫຍັງຢູ່ບໍ່? ປັດຈຸບັນບໍ? ໂດຍ. ກະເຮັດວຽກຢູ່ແຖວບ້ານນັ້ນແຫຼະ. ປັນພວກພະແນກແມ່ບ້ານ ຢູ່ອັນຮ້ານອາຫານ. ເຮັດວຽກກິນເງິນເດືອນຊີ້ແມ່ນບໍ່? ໂດຍ. ໂອ້ ເຮັດວຽກຢູ່ນັ້ນດົນແລ້ວບໍ່? ກໍ 2-3 ປີແລ້ວ. 2-3 ປີ. 3 ປີ. 3 ປີແລ້ວເນາະ. ແລ້ວຢູ່ພາຍໃນເຮືອນນີ້ຊະ ມີກັນຈັກຄົນທັງໝົດ? ພາຍໃນເຮືອນບໍ່? ໂດຍ. ມີນ້ອງສອງ ມີເອື້ອຍຄົນໜຶ່ງ ພໍ່ແມ່. ເອື້ອຍນ້ອງເພິ່ນສ້າງຄອບຄົວແລ້ວບໍ່? ສ້າງຄອບຄົວໝົດແລ້ວ. ມີຄອບຄົວເບິດແລ້ວເນາະ? ໂດຍ. ອໍ ເອື້ອຍນະເຄີຍສ້າງ ແຕ່ກະໄປກັນບໍ່ລອດເນາະ. ໂດຍ ໂດຍ. ເນື້ອຄູ່ເຮົາມາສ່ຳນັ້ນເນາະ ງ່າຍກັນເນາະ. ໂອ້ ຄືເອື້ອຍນີ້ບໍ່ທັນມີລູກເນາະ ແຕ່ຖ້າຄົນເພິ່ນເຂົ້າມາຈີບຈັ່ງຊີ້ນະ ແລ້ວເພິ່ນມີລູກຕິດມານຳນີ້ ຊິວ່າແນວໃດ? ກະບໍ່ວ່າດອກ. ໄດ້ບໍ່? ຮັບໄດ້ບໍ່? ຮັບໄດ້. ພໍ່ຮ້າງພໍ່ໝ້າຍກໍຮັບໄດ້ກັນບໍ່? ຮັບໄດ້ໝົດ. ເຂົາແບບ ເຂົາມີລູກເຮົາກໍຮັບໄດ້. ຢ້ານວ່າຕິ ໂອ້ຍ ຂ້ອຍບໍ່ມີລູກ ເຈົ້າຊິເອົາລູກມານຳບໍ່ໄດ້ເດ້ ຢ້ານວ່າ. ບໍ່ຕິດອກເນາະ ຂໍມີແຕ່ແບບຄົນທີ່ຈິງໃຈ ແບບ ຮັກແພງກັນ ລູກເຂົາກໍແບບເຮົາກໍຮັກແພງຄືກັນນັ້ນແຫຼະ. ໂດຍ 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 ມີລູກ ລູກເພິ່ນກໍສ່ຳລູກເຮົາເນາະ. ໂດຍ. ຖ້າໄດ້ມາເປັນຄູ່ກັນເນາະ. ປະມານນັ້ນແຫຼະ. ໂດຍ ແຕ່ລະປີໄດ້ເຮັດໄຮ່ເຮັດນາຢູ່ບໍ່ຊັ້ນນະ? ກໍເຮັດໄຮ່ເຮັດນາ ບ້ານນ້ອງກໍຊິມີໄຮ່ມີນາເຮັດເດີ. ມັນກໍຊິມີບໍ່? ມີ ຍັງເຮັດໄຮ່ເຮັດນາປົກກະຕິ. ຍາມເຮັດໄຮ່ເຮັດນາກໍເຮັດໄຮ່ເຮັດນາ. ໂດຍ ໂດຍ ເຂົ້າກໍໄດ້ຫຼາຍບໍ່ແຕ່ລະປີ? ກໍພໍກິນ ບໍ່ໄດ້ຊື້. ກຸ້ມ ເອົາງ່າຍກໍກຸ້ມເນາະ. ກຸ້ມກິນ. ບໍ່ໄດ້ຊື້ເພິ່ນ ວ່າງ່າຍກັນເນາະ. ໂດຍ. ໂດຍ ໂດຍ ທຸກຄົນເນາະ ແຕ່ວ່າຫຼາຍທຸກຄົນ ເພິ່ນກໍເປັນສາວໂສດ ເຄີຍສ້າງຄອບຄົວມາແລ້ວເທື່ອໜຶ່ງເນາະ. ໂດຍ. ເຄີຍມີປະສົບການມາແລ້ວ ແຕ່ຄືວ່າເນື້ອຄູ່ເນາະ ເຮົາກໍຕອນໃໝ່ໆ ມັນກໍຍັງດີໝົດແຫຼະ ອີ່ຫຍັງກໍເນາະ ພໍຢູ່ກັນໄປກັນໄປກໍເລີ່ມເຫັນ ຈັ່ງໃດ ນິໄສກັນແລ້ວທຸກຄົນເອີຍ. ຄືວ່າໃນຮອບນີ້ກໍ ຖ້າວ່າຢາກມີຄູ່ກໍຢາກເບິ່ງໃຈກັນດົນໆເນາະ. ໂດຍ. ເພື່ອທີ່ຈະບໍ່ຜິດພາດໃນຮອບສອງ. ໂດຍ ໂດຍ ຖ້າເກີດວ່າເພິ່ນເຫັນແລ້ວນີ້ ເພິ່ນຢາກມາຫາ ຫຼືວ່າມາຢ້ຽມມາຢາມຢູ່ບ້ານນີ້ ໃຫ້ເພິ່ນມາໄດ້ບໍ່? ກໍໄດ້. ແບບວ່າຍັງບໍ່ທັນລົມ ບໍ່ທັນຄົບກັນນີ້ ມາໄດ້ບໍ່? ໂອ້ ບໍ່ທັນຄົບກະບໍ່ໃຫ້ມາແຫຼະເນາະ ແບບຕ້ອງລົມກັນໄປດົນໆກ່ອນ ວ່າຖ້າຊິມາຫາຮອດເຮືອນຮອດຊານ. ຕ້ອງໄດ້ຂຶ້ນສະຖານະວ່າຄົບຫາກັນກ່ອນ ບໍ່ຈັ່ງໃຫ້ມາ. ໂດຍ. ໂອ້ ແບບມາເບິ່ງກ່ອນນີ້ບໍ່ໄດ້ແມ່ນບໍ່? ຊິເບິ່ງຫຍັງເນາະ ແບບຖ້າຢາກເບິ່ງກະໂທວິດີໂອຄໍ ໂທອີ່ຫຍັງກະໄດ້ ເບິ່ງທາງໂທລະສັບກະໄດ້. ເອົາຊັ້ນກະໄດ້ເນາະ. ໂດຍ. ບາງຄົນມັນຈະບໍ່ຄືກັນເດ້ ບາງຄົນ ໂອ້ຍ ຢາກມາເບິ່ງເດ້ ຕົວຈິງເປັນຈັ່ງໃດເນາະ ເຮືອນຊານເປັນຈັ່ງໃດ ເຮືອນຊານຊັ້ນ ບ່ອນຢູ່ບ່ອນເຊົາຊີ້ນະ. ລົມໄປກ່ອນເນາະ ບາງທີແບບຄົນເຮົາກະຍັງບໍ່ຮູ້ໃຈກັນຄັກເນາະ ວ່າ ໂດຍ ວ່າເຂົາຊິມາແບບໃດ ແບບເຮົາກະຕ້ອງລົມໄປດົນໆ ຮູ້ໃຈກັນແລ້ວກະ ວ່າຊິມາກະມາໄດ້. ໂດຍ ເອົາຕາມນີ້ນະເອື້ອຍເນາະ. ໂດຍ. ເອົາແບບທີ່ເອື້ອຍວ່ານີ້ແຫຼະເນາະ. ໂດຍ ໂດຍ. ທີ່ມັນໜຶ່ງມາກະ ມັນກະຊິດີກັບຕົວເຮົາຄືກັນເນາະ. ໂດຍ. ເພາະວ່າເຮົາກະບໍ່ຈັກເພິ່ນ ເພິ່ນກະບໍ່ຈັກເຮົາ ເພິ່ນຊິມາ ເຮົາຈັກເພິ່ນຊິມາໃນຮູບແບບໃດ ຄືເອື້ອຍວ່າຫັ້ນແຫຼະເນາະ. ໂດຍ. ຈັກຫວັງດີ ຫຼືວ່າຫວັງຮ້າຍ ເຮົາກະບໍ່ຮູ້ນຳເພິ່ນເນາະ. ໂດຍ. ໂດຍ ຄືເອື້ອຍນີ້ກະໄດ້ກິນເຫຼົ້າກິນເບຍ ຫຼືວ່າກິນດື່ມຢູ່ບໍ່? ກະມີຢູ່ ແບບງານແບບນັ້ນກໍໄປໄດ້ ກິນໄດ້. ໂດຍ ຖ້າຄົນທີ່ເຂົ້າມາຈີບເພິ່ນກໍກິນຄືກັນນີ້ໄດ້ບໍ່? ໄດ້ ໄດ້ ແຕ່ບໍ່ໃຫ້ເກີນເດີ. ມີຂີດຈຳກັດເນາະ. ມີຂີດຈຳກັດເດີວ່າ. ໂດຍ ໂດຍ. ບໍ່ແມ່ນວ່າຊິໃຫ້ກິນເລື້ອຍໆ ທຸກມື້ທຸກວັນກໍບໍ່ໄດ້ຄືກັນ. ໂດຍ ກໍຄືກິນໄດ້ເນາະ. ໂດຍ. ກິນໄດ້ ແຕ່ກໍຄືບໍ່ໃຫ້ເກີນ ເພິ່ນວ່າບໍ່ໄດ້ຫ້າມ ວ່າງ່າຍກັນເນາະ. ບໍ່ໄດ້ຫ້າມ. ເພາະວ່າທຸກມື້ສັງຄົມເຮົາກໍເຫຼົ້າເບຍເນາະ ບໍ່ຢາກພາດສ່ວນຫຼາຍຄືມື້ນີ້. ແມ່ນ. ຢ່າງເຊັ່ນຄົນສູບຢາເດ້ຊະ? ສູບຢາກໍ ຖ້າເປັນໄປໄດ້ກະບໍ່ໃຫ້ຫັ້ນແຫຼະ ຖ້າຫ້າມໄດ້ກະບໍ່ໃຫ້ສູບ ແຕ່ຫ້າມບໍ່ໄດ້ກະ ແຕ່ວ່າທຸກຄົນມັນກະມີເນາະ. ໂດຍ ກະ ໂດຍ ໄດ້ຢູ່ ຮັບໄດ້. ກໍຖືວ່າໄດ້ຢູ່ ແຕ່ຖ້າເລືອກໄດ້ກໍດີເນາະ. ໄດ້. ເອົາງ່າຍໆກໍປະມານນີ້. ຖ້າເລືອກໄດ້ກໍດີ. ໂດຍ ໂດຍ ໂອ້ ປະມານນີ້ແຫຼະທຸກຄົນເນາະ ສະເປັກເພິ່ນ ຫຼືວ່ານິໄສເພິ່ນກໍມັກ ຫຼາຍໆຄົນກໍຄືມັກນິໄສດີ ແລະງ່າຍກັນເນາະ. ໂດຍ. ນິໄສດີ ເວົ້າຈາກັນມ່ວນຊື່ນ ແລ້ວກໍສະບາຍໆເນາະ ໂດຍສະເພາະຄົນຈຸຈິຈຸຈິກນີ້ບໍ່ມັກ ວ່າງ່າຍກັນເນາະ. ໂດຍ ຄິດຢາກໄປເຮັດງານທາງອື່ນທາງໄກຢູ່ບໍ່? ກໍຄິດຢູ່ເນາະ ຢາກໄປ ແຕ່ແບບຍັງບໍ່ມີແບບ ຈັ່ງໃດ ບໍ່ມີເວລາໄປນີ້ແຫຼະ ຄືຢາກໄປຢູ່ ແຕ່ແບບຢູ່ບ້ານກໍຍັງມີວຽກມີງານໃຫ້ເຮັດ ກໍເຮັດແຖວບ້ານເຮົາກ່ອນ. ອໍ ລາຍໄດ້ຄືວ່າກຸ້ມຢູ່ແມ່ນບໍ່? ໂດຍ. ຄືປັດຈຸບັນນີ້ໃຜເປັນເສົາຫຼັກຂອງຄອບຄົວໃນເຮືອນນະ? ເສົາຫຼັກຂອງຄອບຄົວກໍຈະມີນ້ອງ. ໂດຍ ມີໃຜອີກບໍ່? ມີແຕ່ນ້ອງນີ້ແຫຼະເປັນເສົາຫຼັກຄອບຄົວ ແບບຢູ່ໃນເຮືອນເນາະ. ອໍ ສ່ວນຂ້ອຍກໍແບບຊິໄປໆມາໆນະ. ທຳມະດາຄົນໂສດນັ້ນແຫຼະ. ແນ່ນອນເນາະ. ໂດຍໆ ຕາມສະໄຕຄົນໂສດຫັ້ນແຫຼະ. ແລະ ຈັ່ງໃດ ທຸກມື້ນີ້ມີເຮືອນມີຊານເປັນຂອງຕົວເອງແລ້ວບໍ່? ເຮືອນຊານບໍ ກະວ່າຊິເຮັດຢູ່ເດ້ ກໍມີສ່ຳໜຶ່ງສ່ຳເລີແຫຼະ ກຳລັງຊິເລີ່ມ. ສ້າງຢູ່ ແຕ່ຍັງບໍ່ທັນສຳເລັດເນາະ. ໂດຍ. ໂອ້ ສ້າງຢູ່ ກຳລັງ ມັນບໍ່ທັນສຳເລັດ. ໂດຍ ວ່າຊິຫາຄົນມາສ້າງຝັນຊ່ອຍນີ້ແຫຼະ ເອົາ ສ້າງແລ້ວ ເປັນໄປໄດ້. ສ້າງແລ້ວຕ້ອງໄດ້ເພິ່ນມາຢູ່ນຳເດ້ ສ້າງແລ້ວ. ໂອ້ຍ ສ້າງແລ້ວກໍມາຢູ່ໄດ້ແຫຼະເນາະ. ສ້າງນຳກັນແລ້ວກໍມາຢູ່ນຳກັນ. ໂດຍໆ ທຸກຄົນເນາະ ແມ່ນໆ ຖ້າຜູ້ໃດແບບວ່າຢາກມາຢູ່ແຖວສະຫວັນນະເຂດເຮົາເນາະ ແມ່ນບໍ່ເອື້ອຍ? ຢູ່ເມືອງສະຫວັນນະເຂດນີ້ເນາະ ແຂວງສະຫວັນນະເຂດນີ້ນະ. ໂດຍ ຢູ່ແຂວງສະຫວັນນະເຂດ. ຫຼືວ່າໜຸ່ມໄທຢາກມາຢູ່ລາວເນາະ ກະມາໄດ້ທຸກຄົນ. ແຕ່ຄືວ່າແຫຼະ ໃນຊ່ວງນີ້ເພິ່ນກະຄືມີປະສົບການ ຖ້າວ່າຊິເຂົ້າມາກະຕ້ອງລໍແດ່ຈັກໜ້ອຍເນາະ. ຕ້ອງເບິ່ງໃຈກັນໄປດົນໆ ເພື່ອຄວາມໝັ້ນໃຈທັງສອງຝ່າຍ. ຄືແບບວ່າເບິ່ງໃຈກັນໄປ 2 ປີ 3 ປີ ເຄີຍວ່າເນາະ ແຕ່ວ່າຄົນທີ່ເຂົ້າມາຈີບນີ້ນະ ອາຍຸເພິ່ນຫຼາຍ ຍົກຕົວຢ່າງມາແບບ 60 70 ເພິ່ນລໍບໍ່ໄຫວເດ້ເສີຍ. ອັນນີ້ກໍຕ້ອງເບິ່ງແບບ ຈັກແນວໃດເນາະ ແບບ ຖ້າເປັນແບບ ຖ້າມີບຸນສຳພັນກັນກໍໜ້າຈະໄປກັນໄດ້. ຢູ່ທີ່ວ່າວາຈາເຮົາລົມກັນ ແລ້ວກະ ແມ່ນ ການກະທຳເນາະ ການກະທຳ ວາຈາ ການກະທຳ. ໂດຍ ແນ່ນອນ ບາງທີບາງຄົນກໍລົມກັນໄປ ເວົ້າໃຫ້ຄວາມຫວັງ ແຕ່ວ່າການກະທຳບໍ່ມາ ມັນກະເຮັດໃຫ້ເຮົາເພິ່ງພາບໍ່ໄດ້ ວ່າງ່າຍກັນເນາະ. ໂດຍ ການທີ່ເຮົາຫາຄູ່ ຫຼືວ່າເຮົານີ້ເປັນຜູ້ຍິງ ເຮົາກໍຕ້ອງຢາກເພິ່ງພາສາມີ ວ່າງ່າຍກັນເນາະ. ແມ່ນ ໂດຍ ໂດຍ. ໂດຍ ທຸກຄົນເນາະ ປະມານນີ້ແຫຼະທຸກຄົນເນາະ. ຫຼາຍໆຄົນກໍຄືຊິຢາກມີຈັ່ງໃດ ເນື້ອຄູ່ເນາະ ອາຍຸປະມານນີ້ ເພາະວ່າຊິມີຄວາມຈິງໃຈດີພຸ້ນນະ. ເພາະວ່າທີ່ຜ່ານມາເຮົາກໍເຄີຍໄປຖ່າຍແຕ່ອາຍຸນ້ອຍໆເນາະ ມີແຕ່ການຫຼອກລວງສ່ວນຫຼາຍ. ກໍເຫັນໃຈເພິ່ນຢູ່ ທາງໜຸ່ມຝັ່ງໄທເພິ່ນກໍໄດ້ ບາງຄົນທາງໄກມາລົມໄດ້ເສີຍ ແບບຄົນຢູ່ແຖວເມືອງນອກ ແບບຕ່າງປະເທດນີ້ນະ ກໍເອື້ອຍກໍຊິລົມເພິ່ນໄດ້ບໍ່? ລົມໄດ້. ລົມໄດ້ແມ່ນບໍ່? ໂດຍ. ທຸກຄົນເນາະ ເອົາງ່າຍໆ ຄືອາຍຸກໍບໍ່ຈຳກັດ ສ່ວນວ່າຊິເປັນຄົນທາງໃດ ເພິ່ນກໍບໍ່ໄດ້ຈຳກັດເນາະ. ໂດຍ. ແຕ່ວ່າສື່ສານກັນເຂົ້າໃຈກໍຄືວ່າຈົບເນາະ. ໂດຍ ໂດຍ. ໂດຍ ທຸກຄົນ ມີຈັ່ງໃດແບບ ໃນອະນາຄົດ ຖ້າວ່າໄດ້ສ້າງຄອບຄົວ ມີຄວາມຝັນ ມີຄວາມຄິດຢູ່ບໍ່ວ່າອະນາຄົດແບບເຮົາຊິເຮັດຫຍັງເນາະ ແບບ ຖ້າວ່າມີສາມີແບບຊິມີລາຍໄດ້ເຂົ້າໃນເຮືອນເຮົາຫັ້ນນະ? ກະຢາກມີແບບຄວາມຝັນ ກໍຄືຢາກເປັນແບບ ເປັນແບບ ຢາກມີຮ້ານເປັນຂອງຕົວເອງປະມານນີ້ແຫຼະ ແບບຄ້າຂາຍເປັນຂອງຕົວເອງ ຂາຍອອນລາຍ ຂາຍອັນນີ້ແຫຼະ ມັນຊິມີແບບ ທຸກມື້ນີ້ເນາະ ມັນກໍມີແບບຄ້າຂາຍອອນລາຍ ແຕ່ນາງບໍ່ມີທຶນ ກໍເລີຍບໍ່ກ້າເຮັດ. ໂອ້. ຖ້າແບບມີຄົນທີ່ໃຈດີມາຊັບພອດເຮົາ ເຮົາກໍຊິໄປດ້ານນີ້. ມັກດ້ານນີ້. ການເສີມສວຍ ດ້ານນີ້ ເສີມສວຍ. ໂດຍ. ໂອ້ ເຄີຍມີປະສົບການທາງດ້ານນີ້ບໍ່? ກໍເຄີຍມີເນາະ ປະສົບການແບບ ກໍເຄີຍໄປຢູ່ແບບຢູ່ຮ້ານເສີມສວຍແບບນີ້ແຫຼະ ກໍເຮົາບໍ່ມີທຶນ ບໍ່ມີອີ່ຫຍັງ ກໍເລີຍແບບເລີກລາກັນໄປ ແບບລົ້ມລາຍ ລົ້ມຄວາມຝັນນະ. ລົ້ມລະລາຍຄວາມຝັນເຈົ້າຂອງເນາະ. ລົ້ມລະລາຍຄວາມຝັນ. ການຄຳວ່າທຶນເອື້ອຍ ມັນຫຼາຍບໍ່ເອື້ອຍ? ກໍພໍບໍ່ຫຼາຍດອກເນາະ ກໍພໍປະມານຢູ່ ບໍ່ຫຼາຍ. ເຄີຍຖາມເຈົ້າຂອງຮ້ານທີ່ໄປເຮັດນັ້ນຢູ່ວ່າລົງທຶນທັງໝົດຫຼາຍປານໃດ? ຖ້າເປັນເງິນກີບເຮົາບໍ? ໂດຍ. ກໍປະມານ 10 ຫຼັກ 10 10 ລ້ານບໍ? ໂດຍ. ປະມານນີ້ເນາະ. 10 ລ້ານກີບນີ້. ປະມານ 10 ລ້ານນີ້ຄືແບບວ່າລົງທຶນໄດ້ເລີ່ມໃນຄ່າເລີ່ມຕົ້ນແມ່ນບໍ່? ໂດຍ. ແຕ່ວ່າຢ່າງອື່ນຫາກເສີມມາກໍມີເງິນກໍຄ່ອຍເສີມມາເນາະ. ໂດຍ. ໂດຍ ໂດຍ ທຸກຄົນ ບໍ່ແນ່ ບາງທີເພິ່ນໄດ້ເນື້ອຄູ່ໃຈຕົງກັນກໍມີ. ແຕ່ເຄີຍມາເປີດໃຈນີ້ຄືຢາກໄດ້ຄູ່ແທ້ແມ່ນບໍ່? ໂດຍ ຢາກໄດ້ຄູ່ແທ້. ແບບລົມເລ່ນໆນີ້ບໍ່ເອົາເນາະ? ບໍ່ເອົາ. ເອົາລົມແບບຈິງໆຈັງໆ ແບບຢາກເປັນສາມີກັນອີ່ຫຼີເນາະ? ໂດຍ. ທຸກຄົນເນາະ ຄືມາເປີດໃຈຈັ່ງຊີ້ ແບບຖ້າເພິ່ນຢາກໂອ້ຢາກລົມເນາະ ແບບເພິ່ນຢາກໄດ້ທາງຕິດຕໍ່ ມີຫຍັງແດ່ໃຫ້ເພິ່ນຊະ? ທາງເຟສບຸກ ຫຼືວ່າ ເຟສບຸກ ມີລາຍບໍ່? ລາຍບໍ່ໄດ້ ທາງເຟສບຸກ ຫຼືວ່າວັອດແອັບກໍໄດ້. ໂອ້ ແຕ່ວ່າລາຍນີ້ບໍ່ໄດ້ເຮັດ ບໍ່ໄດ້ຫຼິ້ນບໍ່? ບໍ່ໄດ້ຫຼິ້ນລາຍ. ໂດຍ ໂດຍ ທຸກຄົນ ເພິ່ນບໍ່ໄດ້ຫຼິ້ນລາຍເນາະ ມີແຕ່ວ່າເຟສ ຫຼືວ່າທາງວັອດແອັບເນາະ. ໂດຍ. ທີ່ຫຼິ້ນໃນປັດຈຸບັນນີ້ທຸກຄົນ ທັກທາຍເຂົ້າມາໄດ້ ຢາກໂອ້ຢາກລົມ ຢາກເບິ່ງເຮືອນເບິ່ງຊານເບິ່ງຫຍັງກໍແລ້ວແຕ່ເນາະ ໂທວິດີໂອມາໄດ້ແມ່ນບໍ່? ໂດຍ ໂທມາໄດ້. ຄືຖ້າວ່າໃນການແບບວ່າໃຫ້ມາຫາ ເພິ່ນຍັງບໍ່ສະດວກທຸກຄົນຕອນນີ້ ເພິ່ນຢາກເບິ່ງກ່ອນວ່າຜູ້ຊາຍຄົນນັ້ນຈະເປັນຄົນແນວໃດເນາະ. ຖ້າຢາກມາຫາເຖິງໂຕກໍແບບມາຫາເຖິງບ້ານເຖິງເຮືອນ ກໍຕ້ອງແບບລົມກັນຍາວໆໄປກ່ອນ ເຮົາກໍບໍ່ຮູ້ວ່າເຂົາຊິເຂົ້າມາແບບໃດ. ຮູ້ກ່ອນວ່າເພິ່ນນີ້ ແບບເຮົາແບບເຊື່ອໃຈເພິ່ນງ່າຍໆ ງ່າຍໆເນາະ. ໂດຍ. ເຊື່ອໃຈເພິ່ນ ໝັ້ນໃຈເພິ່ນວ່າເພິ່ນຄິດດີກັບເຮົາແທ້ ຫຼືວ່າຢາກມາຢ້ຽມມາຢາມ ຫຼືຮັກແພງເຮົາແທ້ ປະມານນີ້ເນາະ. ໂດຍ. ບໍ່ແມ່ນຜູ້ໜຶ່ງສອງມື້ຢາກມາຫາໂລດ ຫ້ອຍ ມັນທະແມ່ງທະແມ່ງຈັ່ງໃດບໍ່ຮູ້ເດ້ເນາະ. ທຸກຄົນກໍໃຫ້ເຂົ້າໃຈກັນເນາະ ທຸກຄົນເນາະ. ທຸກຄົນ ກະຈັ່ງໃດ ຖ້າວ່າມີຄົນມັກຮັກອີ່ຫຼີນະ ແບບວ່າເຖິງຂັ້ນແບບມາສູ່ຂໍມາຫຍັງນີ້ນະ ຊິເອົາຄ່າດອງເພິ່ນແພງບໍ່? ຄ່າດອງບໍ? ໂດຍ. ອັນນີ້ກະບໍ່ຮູ້ຄືກັນເດີ ຄ່າດອງມັນກະແລ້ວແຕ່ພໍ່ແຕ່ແມ່ເນາະ. ພໍ່ແຕ່ແມ່ເນາະ. ຢາກຂໍອະນຸຍາດແບບ ສາມີເກົ່າເປັນຄົນລາວຄືກັນບໍ່? ໂດຍ ເປັນຄົນລາວຄືກັນ. ບ້ານດຽວກັນບໍ່? ຢູ່ຄົນລະໝູ່ບ້ານ. ຄົນລະໝູ່ບ້ານ. ຄືປັດຈຸບັນນີ້ບໍ່ໄດ້ໄປມາຫາສູ່ກັນແລ້ວບໍ່? ບໍ່ ບໍ່ໄດ້ ບໍ່ໄດ້ເລີຍ ບໍ່ມີຮອດເບີຕິດຕໍ່ກັນເລີຍນະ ຕ່າງຄົນຕ່າງໄປ. ແບບວ່າເອີ້ນວ່າຈັ່ງໃດ ສີກໃບນ້ຳຕານບໍ່ ບ້ານເຮົາແມ່ນບໍ່? ສີກຮຽບຮ້ອຍບໍ່? ສີກຮຽບຮ້ອຍ. ເຂົາກໍມີແບບ ມີຄົນໃໝ່ແລ້ວ. ໂອ້ ໂອເຄ ແຕ່ງງານໃໝ່ແລ້ວ. ທຸກຄົນນະ ໂອເຄເນາະ ຖືວ່າຢືນຢັນໃຫ້ແລ້ວ ເພາະວ່າສ່ວນຫຼາຍການແບບວ່າ ຂໍອະນຸຍາດນຳນະ ແບບຜູ້ສາວແມ່ຮ້າງ ແບບເພິ່ນມາເປີດໃຈ ສ່ວນຫຼາຍໜຸ່ມໆ ເພິ່ນຢາກຢ້ານແບບວ່າ ຍັງໄປມາຫາສູ່ກັນຊື່ໆຫັ້ນນະ. ຮັບປະກັນບໍ່ໄປ. ບໍ່ໄປແມ່ນບໍ່? ເລີກລາເດັດຂາດແລ້ວ. ເພາະວ່າລ່າສຸດນີ້ກໍມີຢູ່ເນາະ ແບບໃຫ້ໜຸ່ມໄທມາຂໍ ແຕ່ວ່າຕົວເອງນີ້ຍັງບໍ່ຢ່າກັບຄົນເກົ່າຈັ່ງຊີ້ນະ ຢ່າແຕ່ປາກ ແຕ່ບໍ່ໄດ້ສີກໃບຫຍັງໃຫ້ນະ ມັນມີແບບນີ້ຫັ້ນນະ ກໍເລີຍວ່າບໍ່ຢາກໃຫ້ມີແບບວ່າເທື່ອທີສອງນະ ມັນຊິເສຍເຮົາ ມັນຫຍັງດອກ ກໍຄືອັນນີ້ຮຽບຮ້ອຍເນາະ. ຮຽບຮ້ອຍ. ຕັດຂາດຮຽບຮ້ອຍ 100% ເລີຍທຸກຄົນ. 100% ໂສດ 100%. ໂສດແນ່ນອນ 100% ແລ້ວກໍບໍ່ມີລູກອີກທຸກຄົນເອີຍ. ໂຕ ແຕ່ວ່າພ້ອມມີເນາະ. ພ້ອມມີ. ພ້ອມມີ. ທຸກຄົນ ຖ້າວ່າເຈີຜູ້ຊາຍທີ່ດີໆ ມີຄວາມພ້ອມດູແລເຮົາ ຫຼືວ່າຄອບຄົວເຮົາເນາະ ເລື່ອງໜ້າທີ່ການງານເພິ່ນເດ ຈະຕ້ອງແບບໃດ? ຕ້ອງໃຫ້ເພິ່ນເຮັດງານແບບເປັນຫົວໜ້າເອງບໍ່ ຫຼືວ່າຕ້ອງເປັນເຈົ້າຂອງເອງນີ້ນະ? ໜ້າທີ່ການງານ ຂອງເພິ່ນ ຂອງຜູ້ຊາຍທີ່ເຂົ້າມາຈີບນີ້. ກະແນວໃດກະໄດ້ເນາະ ຂໍແຕ່ເປັນຄົນແບບຂະຫຍັນ ເຮັດອີ່ຫຍັງມັນກະດີໄປໝົດທຸກຢ່າງນັ້ນແຫຼະ. ໂດຍ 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 ທຸກຄົນເນາະ ເຮັດງານຫຍັງກໍແລ້ວແຕ່ ແຕ່ວ່າຂໍໃຫ້ເຮັດ ໃຫ້ດຸໃຫ້ໝັ່ນ ເວົ້າງ່າຍໆກັນເນາະ. ໂດຍ. ຄົນດຸຄົນໝັ່ນຢູ່ໃສກໍລອດເນາະ. ໂດຍ ໂອເຄ ທຸກຄົນເນາະ ເຮົາກໍມາເປີດໃຫ້ເອື້ອຍເພິ່ນເປັນມື້ແລກ ກໍຊິບໍ່ເວົ້າຫຼາຍຍາຍຫ່າງ ທຸກຄົນເນາະ ກໍຊິບໍ່ຖາມຫຼາຍດອກ. ຖ້າວ່າໜຸ່ມໂສດຄົນໃດຢາກຮູ້ຫຍັງກ່ຽວກັບເອື້ອຍເພິ່ນ ກໍເພິ່ນມີເຟສ ແລ້ວກໍມີວັອດແອັບໃຫ້ ກໍໄປໂອ້ໄປລົມ ໄປຄຸຍສອບຖາມເພິ່ນໄດ້ ທຸກຄົນເນາະ. ມື້ນີ້ເຮົາກໍມາເປີດໃຈໃຫ້ເອື້ອຍເພິ່ນເປັນທາງການເນາະ ກໍຖາມໄປເລັກໆນ້ອຍໆ ທຸກຄົນ. ກໍໂອກາດໜ້າ ມື້ໜ້າມື້ໃນພຸ້ນລະ ຖ້າມີຫຍັງກໍເຮົາກໍຊິໄດ້ຖ່າຍຄລິບໃໝ່ໆ ຫຼືອັບເດດໃໝ່ເນາະ. ມື້ນີ້ກໍຊິເອົາສ່ຳນີ້ກ່ອນເອື້ອຍເນາະ ພໍ້ກັນໃນມື້ໜ້າເດີ. ໂດຍ ໂດຍ ສະບາຍດີ. ໂອ້ຍ ສະບາຍດີ.